ນີ້ກໍເຮົາກໍລົງໃສ່ບາດໃນວັນສຸດທ້າຍ ວັນອອກພັນສາ ບ້ານດົດກອງ. ເບິ່ງເອົາໝູ່ຊຸກັດພຸ້ນ ເຂົາປ້ອນ ເຂົາເຈົ້າປ້ອນແລ້ວເຫຼືອເຂົາເຈົ້າໂລດ ຜູ້ໃດປ້ອນແລ້ວນີ້ເຈົ້າ. ເຮົາກໍໄດ້ເຫັນເຂົາໄປໄວແລ້ວນະ ບໍ່ທັນນະ ໄປເລີຍ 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 ເຂົາວ່າໝົດທຸກ ນີ້ນະ ບັນຍາກາດໃສ່ບາດຕອນເຊົ້າຂອງວັນທີ 9 ເດືອນ 10. ຄົນກໍຫຼາຍພີ່ນ້ອງ ຄຶກຄື້ນຂະໜາດ ທາງພຸ້ນກໍ ປາດ ບັນຍາກາດຄົນກໍຮອບເລີຍ ກຸຕິຫຼັງນີ້. ນີ້ເປັນບາງສ່ວນ ກະບາງຄົນກະແລ້ວແລ້ວ ກະຊິອອກມາຢືນຖ້າຂ້າງນອກ. ຮອດຜູ້ຍິງແລ້ວພີ່ນ້ອງ ບັນຍາກາດ. ກໍມີທັງນີ້ແຫຼະພີ່ນ້ອງເນາະ. ເພີ່ມອີກ ທາງແມ່ພິມ ບາດນີ້ວັດໂຄກແດງນີ້ກໍ 5,000 ກີບ ແມ່ອອກທຸມມາ 10,000 ກີບ ແລ້ວກະທາງທ່ານພຸນ ບ້ານດອນກອງນີ້ກໍ 5,000 ກີບ ທາງນ້ຳລັບ ຫຼືວ່າແມ່ລົດນີ້ ບ້ານດອນກອງກໍ 5,000 ກີບ ທາງນາງສີເມືອງ ບ້ານດອນກອງ 10,000 ກີບ ທາງລຸງຈັນທັນ ຕໍ່ຍອດ 10,000 ກີບ ແລ້ວກໍທາງນາງອອນ ບ້ານດອນກອງ 10,000 ກີບ ທາງແມ່ລຳເງິນ ບ້ານດອນກອງ 10,000 ກີບ ແມ່ນາທີ ບ້ານດອນກອງ 20,000 ກີບ ແມ່ອອກເພັດ ພູໄທ 20,000 ກີບ ທາງນາງນາງ ນາງຂຸນ ບ້ານດອນກອງ 5,000 ກີບ ນາງຂຸນ ວັນນີ້ບໍ່ວ່າຈະເປັນທັງຍາທ່ານໃຫຍ່ ຍາທ່ານຫົກ ບ້ານດອນກອງຂອງເຮົາ ແລະກະທັງຄູບາອາຈານເນາະ ກະໄດ້ອອກພັນສາ ມາມໍລະນາປະຈຳປີເນາະ ກະຖືວ່າໄດ້ເຂົ້າພັນສາມາ 3 ເດືອນ ໄຕມາດ 3 ເດືອນ ຄັນວ່າສາມະເນນກະມີທັງ ອາຍະມັນຍັງ ສະພະໂຕສັງ ຂະມະຕຸໂນ ມະມະ ຂະມະຕິ ເຂົ້າພັນສາ ພີ່ນ້ອງເນາະ. ກະທຸກທ່ານນະ ພີ່ນ້ອງເນາະ ຖືວ່າຍັງຕໍ່ຍອດຫຼັງຈາກຕັກບາດແລ້ວ ກະຖືວ່າຕັກບາດຢາດນ້ຳແລ້ວ ນີ້ພີ່ນ້ອງ ຄົນຫຼາຍ ແລ້ວກະມາຕໍ່ຍອດອຸປະໂມທະນາ ສຳລັບເປັນ ມື້ຂະໜາດເປັນແຖວຍາວໄປ ເລີຍນະພີ່ນ້ອງເດີ ເປັນມື້ສຸດທ້າຍ ເປັນງານບຸນຍິ່ງໃຫຍ່ ສຳລັບທີ່ວ່າກ່ຽວເຂົ້າແລ້ວ ໄດ້ເອົາເຂົ້າຂຶ້ນເລົ້າແລ້ວ ອຳນາດການປົກຄອງ ທຸກພາກສ່ວນ ຖ້າຫາກວ່າຊິເຮັດບຸນກອງເຂົ້າຂຶ້ນ ກະຊິໄດ້ປະສານຫາທາງໂຄສົກ ຫາຂ້າພະເຈົ້າອີກເນາະ ເພາະວ່າມື້ໃດມື້ໃດ ແລະທາງອຳນາດການປົກຄອງເພິ່ນ ອັນນີ້ກະໄດ້ມອບທາງເຖົ້າແກ່ ຫຼືວ່າທຸກຂະແໜງການເນາະ ທັງຊາວໜຸ່ມ ບໍ່ວ່າຈະເປັນທັງສະຫະພັນແມ່ຍິງບ້ານ ແນວລາວສ້າງຊາດບ້ານ ຈັ່ງຊັ້ນກະໄດ້ທຸກພາກສ່ວນໄດ້ມີຄວາມສາມັກຄີ ເອື້ອເຟື້ອ ເພື່ອເຮັດໃຫ້ງານດັ່ງກ່າວນີ້ເກີດອອກໝາກອອກຜົນຕາມຈຸດປະສົງທີ່ເຮົາຢາກໄດ້. ຈັ່ງຊັ້ນກະຖືວ່າອາໄສທຳມະດາອອກຕົນຍາດໂຍມ ຫຼືວ່າທັງພໍ່ທັງແມ່ ບ້ານໃກ້ຊິດມິດໃກ້ຄຽງ ບໍ່ວ່າຈະເປັນທາງບ້ານດອນກອກ ດອນກຳພົງ ບ້ານນາໜອງເດີນ ເດີນທາງມາແຕ່ໄກ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົມ ສະເພາະຈະໄດ້ມາຄົນຈາກສຸຈົນເງິນໃຊ້ ແມ່ສະໄໝ ຫຼື ສ້ອຍ ແມ່ປະມານ ຮ້ອຍສັງ ຄວາມຄວາມສຸກຂໍໃຫ້ປະຈົນໄພຜູ້ສູ່ແນວ ຂໍໃຫ້ລ່ຳໃຫ້ລວຍເດີ. ທາງພໍ່ອອກສະຕິງເວ ທີ່ມາຈາກບ້ານໜອງເດີນ ຫຼາຍເດ້ບ້ານ 10,000 ກີບ. ບຸນໂລກປະຊານີ້ ເຫັນມາເວົ້າແທ້ນີ້ ບ້ານໜອງເດີນກໍບໍ່ແພ້ບ້ານເຮົາ ຄົນຫຼາຍນະ ຄົນມາໃສ່ບາດ ຫຼາຍແຕ່ກາງຄືນ ດຽວນີ້ມັນຫຼາຍ ກາງຄືນກໍຫຼາຍ ກາງເວັນກໍຫຼາຍ. ເອົາຄັນນີ້ເດີ ມັນຫຼາຍ. ຂໍໃສ່ພອນຈາກທຳມະດາທ່ານນະ ພີ່ນ້ອງເນາະ ໃຫ້ວ່າບັນດາອອກຕົນ ບ້ານດອນກອກ 10,000 ກີບ. ເອົາລອງໄປຈົດໃຫ້ເພິ່ນແດ່. ນີ້ ຂະນະທີ່ປ້ອນບາດຄົນກະໂຜຍພລ່ຳໝົດແລ້ວພີ່ນ້ອງ ແຕ່ວ່າບໍ່ແຮງປານໃດ. ມາຮອດຕອນນີ້ ມັນເລີຍ ມາຮອດຕອນນີ້ ໃສ່ໂລດ ໃສ່ໂລດ ຄ່ອຍ ຄ່ອຍ. ທາງແມ່ອອກແຫ່ງດີ ບ້ານດອນກອກ ມີປັດໄຈຢູ່ 10,000 ກີບ. ເອົາ ບຸນຄຳນຳສູ່ເດີ ທາງແມ່ອອກແຫ່ງດີ. ຄົນຫຼາຍພີ່ນ້ອງ ປ້ອນບາດວັນນີ້ ສຸກກາຍສຸກໃຈ. ກະຖືວ່າທັງພີ່ທັງນ້ອງເນາະ ທຸກ ສຸນີ ໃຫ້ເງິນຄຳໄຫຼຫຼັ່ງເທມາ ໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ. ໃນງານບຸນອອກພັນສາ ຕິດຕາມມາດ້ວຍແມ່ນາງລຳພອນ ບ້ານດອນກອງ ມີປັດໄຈຢູ່ 10,000 ກີບ. ຂໍອະນຸໂມທະນາ ສາທຸ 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 ອະນຸໂມທາມິ. ອ້າວ ແມ່ອອກລຳພອນ ບ້ານດອນກອງ ມີປັດໄຈ 10,000 ກີບ ກະຖືວ່າຂອບອົກຂອບໃຈ. ຕິດຕາມມາດ້ວຍແມ່ອອກກອງ ບ້ານດອນກອງ ມີປັດໄຈຢູ່ 10,000 ກີບ. ອ້າວ ໃຫ້ຢູ່ດີມີແຮງເດີ ແມ່ອອກກອງ ທາງບ້ານດອນກອງນີ້ກະໄດ້ ເພິ່ນມີປັດໄຈຢູ່ 10,000 ກີບ. ໃນງານບຸນອອກພັນສາ ພາວະນາ ເອົາຊື່ເອົາສຽງມາໄວ້ໃນພະພຸດທະສາສະໜາມື້ນີ້ ຢູ່ໂດຍສະເພາະຢູ່ທີ່ວັດບ້ານດອນກອງຂອງເຮົານີ້ ກະຂໍວ່າຂໍໃຫ້ມີຄວາມສຸກກາຍສະບາຍໃຈ ມີເງິນໃຊ້ຫຼາຍໆ ບໍ່ວ່າຈະເປັນທາງບັນດາອອກຕົນຍາດໂຍມ ບ້ານໃກ້ຊິດມິດໃກ້ຄຽງ ບໍ່ວ່າຈະເປັນທາງມາທາງໜອງເດີນ ບໍ່ວ່າຈະເປັນທາງມານາທາງນ້ຳມາເກີ ເນາະ. ກະຕິດຕາມມາດ້ວຍທາງແມ່ອອກຕ້ອຍ ບ້ານດອນກອງ ຈຳນວນ 10,000 ກີບ. ທາງແມ່ອອກຕ້ອຍເດີ ບ້ານດອນກອງນີ້ ສາທຸ ໃຫ້ເຈົ້າລ່ຳເຈົ້າລວຍ. ທາງແມ່ອອກຕ້ອຍ ບ້ານດອນກອງ 10,000 ກີບ. ແລ້ວກະທາງແມ່ອອກກອງ ບ້ານດອນກອງນີ້ກະ 10,000 ກີບ. ເອົາ ຂໍໃຫ້ລ່ຳໃຫ້ລວຍນະພີ່ນ້ອງເນາະ. ມີລູກໃຫ້ເຈົ້າສອນໄດ້ ເປັນໃຫຍ່ໃຫ້ເປັນນາຍຈ້າງນາຍພົນທຸກຢ່າງ. ມີປັດໄຈຢູ່ 20,000 ກີບ. ເຈົ້າ ຂອບຄຸນນະເດີ ເຈົ້າເກເດີ ເຈົ້າພໍ່ເດີ ຂອງ 20,000 ກີບ. ນີ້ພີ່ນ້ອງ ກະໃກ້ເຄິ່ງແລ້ວ ອີກຈັກໜ້ອຍກະຊິແລ້ວ. ຄິວຂອງຕາກ້ອງກະຄິວສຸດທ້າຍເລີຍ. ຕາກ້ອງກະປ້ອນຢູ່ ແຕ່ວ່າຢູ່ຄິວສຸດທ້າຍຫັ້ນນະ. ທາງແມ່ອອກກົງ ບ້ານດອນກອງ ຈຳນວນເງິນ 10,000 ກີບ ມາຕໍ່ຍອດມື້ນີ້. ສຸດທ້າຍເນາະ ກະຊິແລ້ວແລ້ວພີ່ນ້ອງ ຄິວຜູ້ຊາຍສຸດທ້າຍເພິ່ນວ່າ. ຈາກປ້ອນບາດກະເຮົາກະຊິໄດ້ໄປຕິດເຂົ້າບູຊາ ແລະກະຢາດນ້ຳພີ່ນ້ອງ ຊິຢາດນ້ຳມົນແລ້ວພີ່ນ້ອງ. ຫຼາຍໆຄົນກະກຽມໂຕແລ້ວ ຢາດແລ້ວເພິ່ນວ່າ. ນີ້ເນາະ ເພິ່ນວ່າເພິ່ນກະຊິຢາດນ້ຳແຫຼະ ອຸທິດບຸນກຸສົນໃຫ້ເຈົ້າກຳນາຍເວນ ພີ່ນ້ອງ. ກະເສັດສິ້ນກັນລົງໄປ ເພິ່ນວ່າເລີກຈອງເວນຈອງກຳກະໄດ້ແລ້ວ. ອ້າວ ຫຼັງຈາກນີ້ກະຊິຕິດເຂົ້າບູຊາ ກະຫຼັງຈາກຢາດນ້ຳແລ້ວກະຊິຕິດເຂົ້າບູຊາແລ້ວພີ່ນ້ອງ. ພີ່ນ້ອງ ກົກໂພໃຫຍ່ເພິ່ນວ່າ. ຂໍໃຫ້ບຸນຊູຄ້ຳຄ້ຳຊູເງົາຈອມ. ເອົານິມົນນະຍາເດີ ນິມົນຄືແຈກພີ່ນະຍາ ຂຶ້ນມາສັນເຂົ້າສັນນ້ຳຢູ່ແຈກເດີ. ຄູອາຈານເພິ່ນປ້ອນບາດປ້ອນຫຍັງແລ້ວກະກະລຸນາມົນຂຶ້ນມາໄປແລ້ວ ເອົາແຈກພີ່ເນາະ. ນີ້ພີ່ນ້ອງ ເຮົາກະມາຮອດບັ້ນທ້າຍແລ້ວ ຊິແລ້ວແລ້ວ.